ດມັນຈະຫວານໆເນາະ ມັນເປັນລົດຊາດຫວານມັນ ໃສ່ກະທິສົດໆເນາະ. ຖ້າໃສ່ກະທິກະປ໋ອງນີ້ມັນຈະບໍ່ຫອມ ເຮົາຕ້ອງໃສ່ລົດຊາດໄປນິດໜຶ່ງ ແລ້ວກໍໃສ່ໝາກກ້ຽງໄປນິດໜຶ່ງເນາະ. ຈະມາຊີມໝາກສົ້ມເນາະ. ມັນຫອມ ຫຼືວ່າຖ້າເຮົາແກະໃສ່ຕາແລ້ວມັນຈະແສບຕາເນາະ. ເຮົາຕ້ອງລະວັງແດ່ ຄືກ່ອນນັ້ນເນາະ ເຮົາແກະແລ້ວມັນຖືກຕາ ເຕັມໃສ່ຕາເນາະ ແລ້ວເຮົາໄປລ້າງຕາ. ຫອມເນາະ ຂ້າງໃນມັນຈະເປັນສີຂາວໆ ສຸກໆ ອັນນີ້ກໍຈະເປັນສີສົ້ມ. ອັນນີ້ມັນເປັນໜ່ວຍຕຶງໆເນາະ ຖ້າເປັນໜ່ວຍຕຶງໆ ມັນຈະເປັນອອກຫວານໆ ຖ້າເປັນໜ່ວຍບໍ່ຕຶງ ຫຍັບເຂົ້າກັນຫຼາຍໆ ມັນຈະສົ້ມເນາະ. ຖ້າເຮົາ